ສະບາຍດີລູກຄ້າ, ມື້ນີ້ມີເຄື່ອງເຂົ້າໃໝ່, ເຂົ້າໃໝ່ຈະມາຣີວິວໃຫ້ລູກຄ້າເບິ່ງ. ສອງກະບອກນີ້ເປັນໂຕແທັກຕິຄໍ ແລ້ວກໍໂຕນີ້ ໂຕກະບອກທີສອງນີ້ເປັນໂຕ K2 ໂຕສຸດທ້າຍຫັ້ນເປັນໂຕ MC. ໂຕນີ້ກ່ອນ, ໂຕນີ້ເປັນປືນແທັກຕິຄໍອອກໃໝ່ລ່າສຸດປີ 2026 ເດີ. ກະບອກນີ້ຈະໃສ່ເປັນກ້ອງ ມັນຈະເປັນກ້ອງ BSA ນະ, ກ້ອງ BSA ກ້ອງເປັນກ້ອງ BSA ຂະໜາດຂອງກ້ອງເປັນ 4-14 ຄູນໃຫ້ 44 ເປັນກ້ອງໄໝຈ້ຳ. ແລ້ວກໍໂຕຖັງລົມມັນຈະໃສ່ເປັນຖັງຄາບອນນະ, ຖັງຄາບອນ 0.5 ເປັນແລັບແປດແຫວນ ເປັນວາວປັບໃນ. ແລ້ວກໍໂຕລາວມັນຈະເປັນລາວ TK ຮົງກົງ, ກະບອກນີ້ນະ ໃສ່ເປັນລາວ TK ຮົງກົງ. ແລ້ວກໍເກັບສຽງເປັນຂອງເກັກເຕັກ ເກັກເຕັກ. ໂຕນີ້ເປັນເຄື່ອງອອກໃໝ່ລ່າສຸດປີ 2026 ນະ, ເປັນອອກໃໝ່ລ່າສຸດປີ 2026. ແລ້ວກໍທາງທ້າຍນີ້ສາມາດພັບໄດ້ ດຶງໄດ້ ພັບໄດ້. ສ່ວນໂຕລາວຫັ້ນເປັນລາວເຫຼັກ ລາວເບີ 2 ເດີ, ເປັນລາວເຫຼັກລາວເບີ 2 ບໍ່ແມ່ນລາວທອງ, ຈະເປັນລາວເຫຼັກລາວເບີ 2. ໂຕລາວນີ້ມີຮັບປະກັນໃຫ້ ແລ້ວກໍໂຕເຄື່ອງນີ້ມີປາຍທາງໃຫ້ລູກຄ້າພ້ອມເດີ. ໂຕແທັກຕິຄໍນີ້ຈະມີແມັກໃສ່ລູກເດີ, ແມັກໃສ່ໄດ້ 11 ລູກ, ຈະມີແມັກໃສ່ລູກ. ແທັກຕິຄໍອອກໃໝ່ລ່າສຸດປີ 2026. ກະບອກນີ້ເປັນກະບອກທີ່ໃສ່ເປັນຖັງຄາບອນ ແລ້ວກໍກ້ອງ BSA, ກ້ອງ BSA ເປັນກ້ອງລຸ້ນດີລະ. ໂຕທີສອງມັນຈະເປັນໂຕແທັກຕິຄໍຄືກັນ, ແຕ່ວ່າກະບອກນີ້ຈະຕ່າງກ້ອງສ່ອງກັບໂຕຖັງລົມເດີ. ໂຕນີ້ຈະເປັນກ້ອງອອກໃໝ່, ກ້ອງອອກໃໝ່ລ່າສຸດ ກ້ອງສະວິນເດຍ, ເຂົາເອີ້ນວ່າກ້ອງສະວິນເດຍ. ແຕ່ວ່າໂຕນີ້ຂະໜາດສູງເດີ, ໂຕນີ້ຈະມາແທນກັບໂຕດິສຄັຟເວີຣີ ແຕ່ວ່າໂຕນີ້ຂະໜາດສູງກວ່າ. ໂຕນີ້ຂະໜາດມັນ 4-16 ຄູນໃຫ້ 44 ໂຕນີ້ນະ. ສ່ວນດິສຄັຟເວີຣີຫັ້ນ ສ່ວນຫຼາຍທີ່ພວກຄ້າຂາຍແຕ່ປີ 24 25 ຫັ້ນຈະເປັນກ້ອງດິສຄັຟເວີຣີ ຂະໜາດຂອງກ້ອງມັນ 4-12 ຄູນໃຫ້ 42, ສ່ວນໂຕນີ້ແມ່ນ 4-16 ຄູນໃຫ້ 44 ແລ້ວໂຕນີ້ນະ. ສູງຄືກັບ BSA ເລີຍ. ແລ້ວກໍກ້ອງໂຕນີ້ມີໄຟໃນເລນ ມີທັງສີຟ້າ ສີແດງ ແລ້ວກໍໂຕເສັ້ນເລນກໍຄືກັບໂຕດິສຄັຟເວີຣີບໍ່ຕ່າງເລີຍໂຕນີ້ນະ. ເປັນກ້ອງຂະໜາດສູງກວ່າດິສຄັຟເວີຣີໂຕເກົ່າເດີ. ແລ້ວກໍກະບອກນີ້ໂຕຖັງມັນຈະໃສ່ເປັນຖັງອາລູເດີ, ຖັງອາລູ ຖັງເຫຼັກຫັ້ນແຫຼະ, ຖັງອາລູ 0.42 ໂຕນີ້ ຖັງອາລູ 0.42. ສ່ວນແລັບ ໂຕແລັບ ໂຕວາວແລັບຫັ້ນຈະເປັນແລັບແປດແຫວນ ແລ້ວກໍເປັນວາວປັບໃນ. ສ່ວນໂຕລາວຫັ້ນກໍຈະໃສ່ເປັນລາວ TK ຮົງກົງຄືກັນ, ລາວ TK ຮົງກົງ ເປັນລາວເບີ 2 ລາວເຫຼັກ. ໂຕລາວຍາວ 50 ເຊັນເດ້, ໂຕລາວມີຮັບປະກັນໃຫ້ລູກຄ້າ 6 ເດືອນ. ເກັບສຽງເປັນຂອງເກັກເຕັກຄືກັນ ໂຕນີ້ເກັບສຽງເກັກເຕັກ. ໂຕສີດຳນີ້ເຂົ້າກັບປືນເລີຍໂຕນີ້. ໂຕນີ້ກໍຄືດຽວກັບໂຕປືນນັ້ນ ກໍຄືດຽວກັບໂຕກະບອກນີ້, ແຕ່ວ່າໂຕນີ້ຈະໃສ່ເປັນກ້ອງ BSA ກັບໂຕຖັງຄາບອນ. ປືນລຸ້ນແທັກຕິຄໍນີ້ລູກຄ້ານິຍົມຫຼາຍເດີ ໂຕນີ້ນະ. ເປັນປືນທີ່ໃຊ້ດີ ດີແຮງແຫຼະໂຕນີ້ນະ. ຖ້າວ່າໃສ່ເປັນຖັງດີກັບກ້ອງດີ ຄືກັບໂຕທີໜຶ່ງນີ້ນີ້ ບໍ່ໄດ້ນ້ອຍໜ້າໂຕໃດເນາະ ໂຕນີ້ນະ. ລາຄາມັນຖືກກວ່າ ແຕ່ວ່າບໍ່ໄດ້ນ້ອຍໜ້າໂຕໃດ. ມີຫຼາຍຄົນລູກຄ້າເຂົາເຈົ້າມັກລຸ້ນນີ້ສຸດແຫຼະ ໂຕນີ້ນະ. ໂຕນີ້ຈະເປັນນ້ຳໜັກປືນກໍເບົາກວ່າ ແລ້ວກໍປະຢັດລົມໂຕນີ້, ແລ້ວກໍເປັນປືນລຸ້ນທີ່ທົນທານໂຕນີ້ນະ ທົນທານ. ຖ້າວ່າລູກຄ້າຊິເລືອກໂຕ ໂອ້ຍ ທົນທານ ບໍ່ມັກເພ ໃຫ້ມັນເປັນໂຕໃດ ແນະນຳໂຕນີ້ເລີຍເດ້ ບໍ່ຜິດຫວັງ. ແທັກຕິຄໍເດ້ໂຕນີ້ນະ ແທັກຕິຄໍ ແທັກຕິຄໍນີ້. ສ່ວນໂຕທີສາມນີ້ຈະເປັນໂຕ K2 ນະ ເຂົາເຈົ້າເອີ້ນ K2. ກະບອກນີ້ກໍຄົນນິຍົມຫຼາຍຢູ່ນະ K2 K2 ນະ K2. ໂຕນີ້ເປັນໂຕອອກໃໝ່ເລີຍເດີ ອອກໃໝ່ລ່າສຸດແລ້ວ. ໄກ່ ໄກ່ຫັ້ນສາມາດປ່ຽນເປັນສີດຳ ສີເຫຼືອງກໍໄດ້ນະ ໂຕນີ້ສີດຳ. ປຸ່ມລັອກ ປຸ່ມອັນນະ ລັອກໄກ່ຫັ້ນຈະເປັນສີດຳ ສ່ວນໂຕນີ້ຈະເປັນໂຕສີແດງ. ກະບອກນີ້ກ້ອງກໍຈະໃສ່ຄືກັບກ້ອງອັນສະວິນເດຍ ສະວິນເດຍ ຂະໜາດຂອງກ້ອງແມ່ນ 4-16 ຄູນໃຫ້ 44 ເປັນກ້ອງທີ່ປັບນອກເດີ. ສົມມຸດວ່າເຮົາຊິປັບໂຕປັບນອກຫັ້ນນະ ເຮົາມີແຕ່ດຶງອອກມາ ບໍ່ໄດ້ຫັນໂຕນີ້ອອກນະ ມີແຕ່ດຶງອອກມາແລ້ວກໍປັບເລີຍນະ ດຶງອອກມາ. ຖ້າວ່າບໍ່ປັບ ມັນກໍມີແຕ່ຍູ້ກັບຄືນເຂົ້າໃສ່. ໂຕນີ້ເປັນຂຶ້ນສູງ ສູງຕ່ຳ ໂຕນີ້ຊ້າຍຂວາ ແລ້ວກໍໂຕນີ້ເປັນໂຕປັບໄຟໃນເລນ ມີທັງສີຟ້າສີແດງ ແລ້ວກໍໂຕນີ້ເປັນໂຕດຶງໃຫ້ອັນຈຸດເປົ້າໝາຍທີ່ເຮົາຍິງໃຫ້ມັນເຂົ້າມາມໍ່ໆນະ. ສ່ວນໂຕນີ້ເປັນໂຕຢູ່ທາງຫົວນີ້ເປັນໂຕປັບໄລຍະ ໂຕນີ້ສາມາດປິດໄດ້ ມີຕົວເລກຕາມນີ້ເດີ ປັບໄລຍະ. ສ່ວນໂຕນີ້ຈະໃສ່ເປັນຖັງອາລູເດີ ໂຕ K2 K2 ນະ ຖັງອາລູ 0.42 ແຕ່ວ່າກະບອກນີ້ຈະໃສ່ເປັນວາວປັບໃນ ວາວແຊັບພັນນະ ຫົວເສືອນະ ວາວແຊັບພັນ ເຂົາເຈົ້າຈະຂຽນວ່າວາວແຊັບພັນ. ໂຕນີ້ຈະເປັນວາວແຊັບພັນ ໂຕດອກວາວທີ່ມັນສັ້ນເດີ ຈະມີໂຕໜຶ່ງທີ່ເງົາມັນເປັນຂອງ ດອກວາວທີ່ມັນເງົາມັນເປັນຂອງຮານອຍ ສ່ວນໂຕນີ້ເປັນດອກວາວທີ່ມັນສັ້ນ ແລ້ວມັນເປັນຂອງໄຊງ່ອນເດີ ໂຕນີ້ນະ ໂຕແລັບ. ກະບອກນີ້ເປັນວາວແຊັບພັນ ແລ້ວກໍແລັບ 8 ແຫວນ ໂຕ K2 K2 ນະ. ເລົາກໍ ກະບອກນີ້ຈະໃສ່ເປັນເລົາຄືກັນ ເລົາ TK ຮົງກົງ ເລົາຍາວ 50 ເຊັນ ເປັນເລົາເບີ 2 ເລົາເຫຼັກນະ ເລົາຍິງລູກເບີ 2. ສ່ວນໂຕນີ້ກໍຈະມີແມັກໃສ່ລູກຄືກັນ ໃສ່ໄດ້ 11 ລູກ ໂຕ K2 K2 ນະ. ໂຕ K2 ຫັ້ນສາມາດປ່ຽນໃສ່ໄດ້ໂຕວາວປັບນອກກັບວາວປັບໃນ ແລ້ວແຕ່ລູກຄ້າມັກວ່າລູກຄ້າຈະເລືອກເອົາໂຕໃດນະ. ເຄື່ອງເປັນເຄື່ອງໃໝ່ໆເດ້ ເຄື່ອງມືໜຶ່ງໃໝ່ໆເດ້ ໂຄດໃໝ່ແຫຼະໂຕນີ້ນະ. ເຄື່ອງມີຮັບປະກັນໃຫ້ລູກຄ້າ ແລ້ວກໍເຄື່ອງມີປາຍທາງພ້ອມເດ້. K2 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 ທາງທ້າຍນີ້ສາມາດພັບໄດ້ ແລ້ວກໍດຶງໄດ້ນະ ດຶງໄດ້ພັບໄດ້. ໂຕສຸດທ້າຍຫັ້ນຈະເປັນໂຕ ເຂົາເຈົ້າວ່າໂຕ MC ດຽວນີ້ເຂົາເຈົ້າຈະເອີ້ນວ່າ MC ແລ້ວ ແຕ່ກີ້ຫັ້ນເຂົາເຈົ້າເອີ້ນວ່າ FX ໂຕນີ້ນະ FX ປີ 2021 ແຕ່ວ່າໂຕນີ້ເປັນໂຕ ດຽວນີ້ເຂົາເຈົ້າເອີ້ນວ່າ MC. ໂຕນີ້ກໍເປັນເຄື່ອງອອກໃໝ່ລ່າສຸດປີ 2026 ນະ ເປັນເຄື່ອງໄຊງ່ອນ. ກ້ອງນີ້ກໍຈະໃສ່ເປັນກ້ອງສະວິນເດຍ ຂະໜາດຂອງກ້ອງມັນ 4-14 ຄູນໃຫ້ 44 ເປັນກ້ອງທີ່ມີໄຟໃນເລນ ມີທັງສີຟ້າສີແດງ ເປັນກ້ອງທີ່ອອກໃໝ່ມາແທນກັບໂຕດິສຄັຟເວີຣີນະ. ສ່ວນໂຕກະບອກນີ້ ຖັງລົມກໍຈະໃສ່ ໂຕຖັງລົມນີ້ກໍຈະໃສ່ເປັນຖັງອາລູ 0.42 ສ່ວນໂຕນີ້ຈະເປັນວາວປັບນອກເດີ ໂຕນີ້ບໍ່ແມ່ນວາວປັບໃນ ໂຕນີ້ຈະຕ່າງເດ້. ວາວປັບນອກນີ້ວາວຈະໃຫຍ່ກວ່າ ມັນຈະແຮງກວ່າໂຕນີ້ນະ. ສົມມຸດວ່າໂຕວາວປັບນອກຫັ້ນນະ ເຮົາຢາກປັບໃຫ້ຄວາມແຮງຂອງມັນຂຶ້ນ ຫຼືວ່າຕ່ຳຫັ້ນນະ ເຮົາປັບແຕ່ທາງນີ້ ເຮົາມີແຕ່ເອົາກະແຈຫັນມາໂຕນີ້. ສ່ວນໂຕວາວປັບໃນນີ້ ເຮົາຊິໄດ້ປ່ອຍລົມອອກເດ້ ປ່ອຍລົມອອກ ແລ້ວກໍມ້າງຖັງອອກ ມັນຈະເຫັນຢູ່ໃນນີ້. ແຕ່ວ່າໂຕນີ້ນີ້ມັນບໍ່ຄື ມັນປັບຢູ່ໃນນີ້. K2 ກໍໂຕ MC ວາວປັບນອກ ໂຕວາວປັບນອກນີ້ມັນສາມາດໃສ່ໄດ້ກັບໂຕ K2 ໂຕ K2 ກັບໂຕ MC ແລ້ວກໍວາວປັບໃນ ວາວແຊັບພັນ ສາມາດໃສ່ໄດ້ກັບໂຕ MC ກັບໂຕ K2. ສ່ວນໂຕເລົາຫັ້ນ ໂຕເລົາຈະເປັນເລົາ ໃສ່ເປັນເລົາ TK ຄືກັນ ເລົາ TK ເລົາຍາວ 50 ເຊັນ ເປັນເລົາເຫຼັກ ເລົາມີຮັບປະກັນໃຫ້ລູກຄ້າ 6 ເດືອນ ແລ້ວກໍເຄື່ອງມີປາຍທາງພ້ອມເດ້. ເກັບສຽງກໍເປັນຂອງເກັກເຕັກຄືກັນ ເກັບສຽງສີດຳ ພໍດີເຂົ້າກັບປືນເລີຍ. ທາງທ້າຍນີ້ກໍສາມາດພັບໄດ້ດຶງໄດ້ຄືກັນ ພັບໄດ້ແລ້ວກໍດຶງໄດ້. ໂຕນີ້ໂຕ MC ໂຕ M4 ນະ ເຂົາເຈົ້າເອີ້ນວ່າ MC M4 ນະ. ເຄື່ອງເປັນເຄື່ອງໄຊງ່ອນເດີ ແຕ່ວ່າເປັນຂອງຮານອຍນະ ເຂັມຍູ້ລູກປືນຈະເປັນໂຕສີຂາວ. ໂຕສີຂາວນີ້ມັນບໍ່ດີ ເພາະວ່າມັນເວລາຊາກອີ່ຫຍັງກໍມັນມັກຄ້າງ ແລ້ວກໍອັນໂຕລູກປືນ ໂຕເຂັມ ຍູ້ລູກປືນນີ້ມັນບໍ່ດີນະ ເວລາຍູ້ໄປແລ້ວມັນຈະເຮັດໃຫ້ໂອລິງຢູ່ໃນລາວມັນຂາດຕະຫຼອດ ມັນຈະຫຍຸ້ງຍາກຫຼາຍ ບໍ່ຄືກັບໂຕສີເຫຼືອງນີ້. ຄົນທີ່ເຂົາເຈົ້າໃຊ້ເຂົາເຈົ້າຈະຮູ້ວ່າໂຕໃດມັນດີກວ່າ. ໂຕນີ້ເປັນໂຕ K2 ເບົາ ໂຕນີ້ເປັນໂຕ MC ເບົາປັບນອກ. ໂຕນີ້ ໂຕ MC ນີ້ສາມາດໃຊ້ໄດ້ເບົາສັບພັນຄືກັນ ແລ້ວກໍໂຕນີ້ມີແມັກໃສ່ລູກຄືກັນເດີ. ໂຕນີ້ແມັກກໍໃສ່ໄດ້ 11 ລູກນະ. ຖ້າວ່າເວົ້າເລື່ອງປືນທີ່ລູກຄ້ານິຍົມນີ້ ໂຕ MC ກັບໂຕຕາຕິໂກນີ້ໄດ້ຂາຍອັນດັບໜຶ່ງ ສອງກະບອກນີ້ນະ. ຖ້າວ່າບໍ່ເລືອກໂຕນີ້ລາຄາຕ່ຳສຸດເດີ ຖ້າວ່າບໍ່ເລືອກໂຕນີ້ ກໍລູກຄ້າຈະໄປເລືອກໂຕລາຄາສູງເລີຍ. ພໍ່ຄ້າເຄີຍຂາຍມາຫຼາຍປີ ສອງກະບອກນີ້ແຫຼະ ເປັນໂຕຂາຍອັນດັບໜຶ່ງເລີຍ ສອງກະບອກນີ້ MC K2 MC ກັບໂຕຕາຕິໂກ MC ເບົາປັບນອກກັບໂຕຕາຕິໂກ ໄດ້ຂາຍດີສຸດ. ແຕ່ລູກຄ້າສົນໃຈກໍສາມາດຕິດຕໍ່ໄດ້ພໍ່ຄ້າທາງ WhatsApp ນະ ທາງ WhatsApp ນະ ສອບຖາມລາຍລະອຽດໄດ້. ສ່ວນໂຕນະ ຈະມີສອງໂຕນີ້ ໂຕນີ້ເປັນແຫວນ ໂຕແຫວນຈັບເລົາກັບຖາງເດີ. ໂຕນີ້ຫັ້ນໃຊ້ສະເພາະໂຕວາວປັບນອກ MC K2 ສ່ວນໂຕນີ້ຫັ້ນຈະໃຊ້ອັນນ່າ ໄດ້ກັບໂຕວາວ ໂຕ MC K2 ວາວສັບພັນ ແລ້ວກໍໂຕຕາຕິໂກນະ. ໂຕນີ້ເປັນແຫວນຮັບຖັງ ເປັນອາລູມີນຽມນະ ເປັນອາລູມີນທີ່ມັນແຂງ. ໂຕນີ້ເຄື່ອງຫາເຂົ້າໃໝ່ເດ້ ໂຕນີ້ນະ ເຄື່ອງລູກຄ້າຖາມຕະຫຼອດ ເຄື່ອງເບິດແລ້ວຫາເຂົ້າໃໝ່. ມີແຕ່ສົນໃຈກໍຕິດຕໍ່ພໍ່ຄ້າທາງ WhatsApp ໄດ້ນະ. ສ່ວນລູກປືນ ໂຕລູກປືນຫັ້ນກໍມີຂາຍ ແຕ່ວ່າບໍ່ໄດ້ເອົາມາໂຊຫຼາຍ ທີ່ສົ່ງກັບຊື່. ໂຕນີ້ກໍມີຫຼາຍ ແຕ່ວ່າບໍ່ໄດ້ເອົາມາໂຊຊື່. ລູກປືນເບີ 2 ເປັນລູກມົກເຕີກັບເຫຼືອງ ລູກປືນໂຮງງານ. ສົນໃຈກໍຕິດຕໍ່ພໍ່ຄ້າທາງ WhatsApp ໄດ້ນະ.